ກອງປະຊຸມທົບທວນຄືນ ແລະ ນັບຖອຍຫຼັງການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ຕິດພັນກັບຮັກນະຄອນຫຼວງວຽງຈັນ ແລະ ຮ່ວມສ້າງນະຄອນຫຼວງວຽງຈັນໃຫ້ເປັນເມືອງໜ້າຢູ່ ແລະ ຍືນຍົງ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ວັນຊາດທີ 2 ທັນວາ ຄົບຮອບ 40 ປີ ແລະ ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 24 ມິຖຸນາຜ່ານມາ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ດຣ. ສິລະວົງ ຄຸດໄພທູນ ເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ, ຫົວໜ້າແຕ່ລະອະນຸກຳມະການກໍໄດ້ຂຶ້ນລາຍງານຄວາມຄືບໜ້າຂອງການກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ, ເຊິ່ງປະກອບມີອະນຸກຳມະການດ້ານເນື້ອໃນ, ບຸກຄະລາກອນ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ຂະບວນການ ແລະ ອະນຸກຳມະການປະດັບປະດາອະນາໄມ. ມາຮອດປັດຈຸບັນເຫັນວ່າແຕ່ລະໜ້າວຽກຂອງອະນຸກຳມະການແມ່ນສຳເລັດຂັ້ນພື້ນຖານ. ໂອກາດນີ້ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ຮຽກຮ້ອງໃຫ້ບັນດາອະນຸກຳມະການແຕ່ລະພາກສ່ວນ ຈົ່ງສືບຕໍ່ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງກວ່າເກົ່າ, ຊຸກຍູ້ຂະບວນການຕ່າງໆຢ່າງຕໍ່ເນື່ອງ ເພື່ອເຮັດໃຫ້ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ຈະໄດ້ດຳເນີນໄປໃນລະຫວ່າງວັນທີ 12 ຫາ 14 ສິງຫາ 2015 ມີຜົນສຳເລັດຢ່າງຈົບງາມ. ພ້ອມດຽວກັນທຸກຄົນຈົ່ງເຂົ້າຮ່ວມຂະບວນການແຂ່ງຂັນຮັກນະຄອນຫຼວງວຽງຈັນ ແລະ ຮ່ວມກັນພັດທະນານະຄອນຫຼວງວຽງຈັນ ໃຫ້ກາຍເປັນນະຄອນຫຼວງທີ່ໜ້າຢູ່, ຫຼຸດພົ້ນຈາກປາກົດການຫຍໍ້ທໍ້ໃນສັງຄົມ ແລະ ກາຍເປັນຫົວໜ່ວຍຍຸດທະສາດການພັດທະນາຂອງປະເທດໃຫ້ເຂັ້ມແຂງ.